ຈັບໄຂ່ເດ້. ພໍ່ນ້ອງຫຼ້າ. ນ້ອງຫຼ້າ. ອໍ ຍັງບໍ່ທັນໄດ້ເຮັດເທື່ອເນາະ. ແມ່ນ ຫາກໍເຮັດແມ່ນບໍ່? ແບບຢາກລອງກ່ອນໜ້ອຍໜຶ່ງແດ່ ກໍເລີຍລອງ. ມາກິນເຂົ້າໄໝ? ຊ່ວຍກັນເຮັດ ຊ່ວຍກັນເຮັດໝົດແມ່ນບໍ່? ແມ່ນ ຄົນ ມາພີ່ນ້ອງເນາະ. ພັດລົມໝົດຄືນ. ດຽວເຮົາໄປລ້າງມືກ່ອນ. ສະບາຍດີພຸ້ນ ສະບາຍດີກາໂຕະ ຄືບັກກົງນະ ມານ້ອງປາຍົງອາປົງນີ້ ມານີ້ ເຫັນບ່າວນຶກແລ້ວກໍມາ. ສະບາຍດີ ສະບາຍດີກາໂຕະ ສະບາຍດີກ່ອນ ສະບາຍດີ FC ກ່ອນ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ກາໂຕະຂີ້ດື້ ມາກິນຂະໜົມຕິ. ກັບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ. ບ່າວນຶກກັບສາວລີໄປໄຊຍະມາ ໄປຊື້ອັນເປັນເຄື່ອງໃຊ້ໃນເຮືອນຄົວ ແລ້ວກະເປັນຂອງກິນອາຫານສຳເລັດຮູບເດ້. ຜູ້ໃຫຍ່ໃຈດີເພິ່ນຝາກເງິນໃຫ້ຊື້ ເອົາມາໃຫ້ນ້ອງຫຼ້າເນາະ. ນ້ອງຫຼ້າຫາກໍເລີກຮຽນ. ໂອ້ ຄຳຮູ້ແທ້. ນ້ອງຫຼ້າຫາກໍເລີກຮຽນ ຕອນນີ້ກໍ 12 ໂມງແລ້ວເດ້. ພຸ້ນຕິນ້ອງຫຼ້າ ນ້ອງຫຼ້າວ່າຢາກເຂົ້າແຮງວ່າຊັ້ນ. ນ້ອງຫຼ້າມາຫັ້ນວ່າເດ້ ນ້ອງຫຼ້າວ່າຢາກເຂົ້າແຮງວ່າຊັ້ນ. ຂະໜົມໃຫ້ເດັກນ້ອຍກ່ອນ. ຮະ? ເອົ້າ ບໍ່ມີຄັນຮົ່ມບໍ່? ບໍ່ມີ. ນ້ອງຫຼ້າຕາກແດດມາ. ຄຳນ້ອຍ ເອົາ. ໂດຍ ໄວແທ້ ແດດຮ້ອນ ຢາກເຂົ້າໄດ້ເນາະ. ໃຫ້ນ້ອງຫຼ້າບໍ່? ສະບາຍດີນ້ອງຫຼ້າ. ປາໂທ້ ໜ້າປົກປຶ້ມໄປໃສໝົດແລ້ວ? ເອົາຂະໜົມໃຫ້ເດັກນ້ອຍກ່ອນ. ເອົາ ເມື່ອກີ້ນັ່ງຖ້ານ້ອງຢູ່ນີ້ 2 ຊົ່ວໂມງແລ້ວເດ້. ເອົາ ເມັງ ເມັງ ເອົາ ເມັງ ເອົາບໍ່? ມັກກິນບໍ່ຂະໜົມແບບນີ້? ເຈົ້າ. ໂດຍ ເອົາຂະໜົມ ເອົາ. ມາ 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 ຜູ້ສາວນ້ອຍນະ. ຄືວ່າຕາກແດດຊັ້ນນາ. ຈັບຂະໜົມກ່ອນ. ເບົາ ຂີ້ອາຍ. ບໍ່ກິນກໍບໍ່ໃຫ້ເນາະ. ບໍ່ໃຫ້. ອ້າວ ອ້າວ ຢື້ມືໄວ້ຖ້າແລ້ວເນາະ. ມາຫາແມ່ກ່ອນ. ຢູ່ໃນພຸ້ນເດ້. ມີເດັກນ້ອຍບໍ່? ໝົດແລ້ວບໍ່? ເດັກນ້ອຍກ່ອນ. ນ້ອງຊົງ ສະບາຍດີ. ນ້ອງຊົງ ສະບາຍດີ. ເອົ້າ ໂດຍ ນ້ອງຊົງມານີ້. ເອົ້າ ຕິດໃຫ້ມັນງາມໂອ້ເນາະ ໃຫ້ຜູ້ບ່າວນ້ອຍມັກເນາະ. ເບິ່ງກ່ອນ ປາດິ ຢູ່ ປ.ຫຍັງ? ປ.1 ມ. ປ.ສ ນີ້ກໍນີ້ ປ.ສ ກິວເຂັມ ປະຖົມ. ຍັງບໍ່ໄດ້ໄປເທື່ອ. ນ້ອງໄດ້ແລ້ວບໍ່? ໂດຍ ຜູ້ນີ້ໄດ້ເນາະ ກິນເນາະ. ເອົ້າ ຜູ້ໃດຢູ່ຫັ້ນນະ? ຜູ້ໃດ? ປາຍົງ ອາປົງ. ເອົາ ອາປົງຢູ່ນີ້ໜຶ່ງ. ເອົາ ອາປົງ ບໍ່ເຫັນຢູ່ເຮືອນເດ້ເມື່ອກີ້. ອ້າຍນຶກຕ້ອງອັນນັ້ນແລ້ວ. ເອົາ ອາປົງ ຂອບໃຈເດີ. ເອົາຂະໜົມ ຂະໜົມເອົາ ສອງຄົນ ສອງຄົນ ນ້ອງເກຍເດີ. ອັນນີ້ແມ່ນເອື້ອຍຂອງອາເມັງແມ່ນບໍ່? ເອື້ອຍຫຼືນ້ອງ? ເປັນເອື້ອຍເນາະ ເປັນເອື້ອຍອາເມັງ. ອໍ ໂດຍ ເອົາເຮັດຫຍັງນີ້ນະ? ໄມ້ມາຫຍັງ? ໄມ້ທູ. ມື້ນີ້ເຮັດໝໍ້ກົງ ລົງໝໍ້ກົງ. ນະ ກະໂຕະ. ເອົາໝໍ້. ຂະໜົມເດ້ ຂອງປ້າບັດນະ. ອັນນີ້ເດ້ ເອລີກະໂຕຢາກກິນຂະໜົມນີ້ ເອົາຂະໜົມໃຫ້ກະໂຕກ່ອນ. ນີ້ເດ້. ໃສ່ໃນເປົາບໍ່ໄດ້ຫວາ? ຮະ? ເຮັດຫຍັງນີ້? ຖ່າຍຮູບ. ເອົາ ຄັນແທ້ ຖ້າດົນແລ້ວບໍ່? 2 ຊົ່ວໂມງ. 2 ຊົ່ວໂມງແລ້ວນະ. ຕັ້ງແຕ່ 9 ໂມງພຸ້ນ. ນ້ອງລະ ຈັບຊ່ວຍອ້າຍດູ. ໝາກໄມ້ຝາກຕອນພໍ່ແມ່ນ້ອງ. ລະ ນ້ອງຂຽນ 12 ໂມງປາຍ ຢາກເຂົ້າແຮງອາຈານ ບໍ່ໄດ້ເຂົ້າ. ເອີ ຢາກເຂົ້າແຮງ. ຢາກເຂົ້າແຮງແລ້ວຈົນບໍ່ມີແຮງຍ່າງຄ່ະ. ນີ້ ມື້ເຊົ້ານີ້ບໍ່ໄດ້ທັນກິນເຂົ້າແທ້. ຈັບໄຂ່ເດ້ ເອີ ຂອງລະ. ຂອງລະ ແຕ່ນ້ອງລະໄດ້ກິນຂອງດີ. ນີ້ນ້ອງລະກິນຂອງດີເລີຍ. ມາຈັບກ່ອນ ບິດໄມ້ກ່ອນ. ອັນນີ້ເປົານີ້ໃສ່ເຄື່ອງອັນເຂົ້າປາບັດ. ເອົ້າ ໂອ້ ໄດ້ເຄື່ອງເຍອະແຍະ ນ້ອງລະ. ໄປເຮືອນເລີຍ ຈັບໃຫ້ກໍໄດ້. ເອົ້າ ໄອ້ຈັບກໍໄດ້. ແມ່ນ. ໂດຍ. ໂອ້ ບໍ່ຮູ້ວ່າປັກສຽບນີ້ມັນຊິສຽບອັນຕົວນັ້ນໄດ້ບໍ່? ເດີ ເດີ ຕໍ່ໜ້າເດີ. ອ້າວ ມີປາກະປ໋ອງ. ອັນນີ້ປັກສຽບ. ອຸ້ຍ ພໍດີ ເຂົາໃຫ້ຊື້ແຕ່ອັນດຽວ ແຕ່ວ່າອ້າຍຫຼົງຊື້ສອງອັນ ເພາະວ່າ ອ້າວ ຈົດລາຍການມາຜິດ. ເອີ ແຕ່ບໍ່ຮູ້ວ່າສຽບອັນໝໍ້ຫຸງເຂົ້າ ໝໍ້ສຸກີ້ຊິໄດ້ຢູ່ບໍ່? ດີນ້ອງລາວ່າກະບໍ່ມີແດ່ ຊິໄດ້ໄປຊື້ແດ່. ເອີ ນີ້ ປາກະປ໋ອງແດ່ ຜູ້ໃຫຍ່ໃຈດີໃຫ້ຊື້ໃຫ້ນ້ອງລາ. ໂດຍ. ເອີ ນ້ຳມັນພືດສອງຂວດ ເອີ ແລ້ວກະໄຂ່ແຕະໜຶ່ງ ຫຼືວ່າແປ້ງແຜ່ນໜຶ່ງ. ໂດຍ. ໝາກໄມ້ ໄມ້ຝາກຕອນ ຂະໜົມນ້ອງລາ ອັນນີ້. ຂອບໃຈເດີ ຂອງໃຫຍ່ ຂອບໃຈຫຼາຍໆເດີ. ໂດຍ. ຄອບຄົວນ້ອງລາ ບໍ່ແມ່ນ ຄອບຄົວຂອງອ້າຍນ້ອງເຮັດໝໍ້ກົງແມ່ນບໍ່? ແມ່ນ. ໝໍ້ກົງ. ແມ່ນ. ມີແຕ່ຄອບຄົວດຽວແມ່ນບໍ່ເຮັດ? ໂດຍ. ຂອງນ້ອງລາເຮັດແຕ່ມື້ວານນີ້ເນາະ. ອັນນີ້ເບິ່ງເຂົ້າບັກຫຼາຍໆນີ້ຊິເຮັດພິທີລົງໝໍ້ກົງແລ້ວ ແລ້ວກະຊິຮັບປະທານອາຫານທ່ຽງພີ່ນ້ອງເນາະ ແມ່ນບໍ່? ເຂົ້າໜຽວແມ່ນບໍ່ ຫຼືເຂົ້າເຈົ້າ? ເຂົ້າເຈົ້າພີ່ນ້ອງເນາະ. ເຂົ້າເຈົ້າ ນ້ອງລາ. ເອົ້າ ມີຂອງກິນແລ້ວບໍ່ຊັ້ນນະ? ຫຼືຊິກິນຂະໜົມ ຫຼືຊິກິນອັນນີ້? ຮະ? ວ່າຊິເບິ່ງວ່າມີກິນບໍ່? ກິນປາກະປ໋ອງເລີຍກໍໄດ້ ນ້ອງລາວ່າຫິວເຂົ້າ. ປົກກະຕິລາວເລີກ 11 ໂມງເຄິ່ງ ແຕ່ວ່ານ້ອງລາເລີກ 12 ໂມງປາຍ 12 ໂມງເຄິ່ງພີ່ນ້ອງເນາະ. ມີຢູ່ ຢາກເຂົ້າແຮງ. ນ້ອງລາແຕ່ງພາເຂົ້າກ່ອນ ເອົາຕົວນີ້ມ້ຽນກ່ອນລະ. ຜູ້ໃຫຍ່ໃຈດີໃຫ້ຊື້ອັນຫຍັງເກາະ ເງາະປາ ເງາະປາກະປ໋ອງອີ່ຫຍັງ ແລ້ວມັນບໍ່ມີ ເລາະຊອກທຸກຮ້ານກໍບໍ່ມີ. ອັນນີ້ລອງໃສ່ລອງສຽບເບິ່ງດູ ບໍ່ຮູ້ວ່າມັນມີສາມຕາບໍ່ ຫຼືຈັ່ງໃດ? ໂດຍ. ອໍ ຕ້ອງເປັນແບບນີ້ຕິ ຈັ່ງໃດນະ? ໄປ ຫຼືວ່າປ່ຽນຕົວນີ້ ເອົາໃຫ້ຕົວເມຍໜ້ອຍ ໃນຫ້ອງກ່ອນ ຢ້ານເດັກນ້ອຍເປັນໝາມາກິນເດ້. ນ້ອງໝໍ Mẹ, số thì đứa nào? Nhà cháy. ນ້ຳມັນພືດເດ້ ເອົາໄວ້ນີ້ກ່ອງໜຶ່ງຕິ ກ່ອງໜຶ່ງ ວ່ານ້ຳມັນພືດນີ້ນະ ເອົາມ້ຽນພຸ້ນດີກວ່າ. ໂດຍ ມີແລ້ວບໍ່? ເອົາໄວ້ນີ້ປ່ອງໜຶ່ງຕິ ຊິເຮັດກິນ ເວລາບໍ່ມີຫຍັງກິນກໍທອດໄຂ່ກິນ. ໂດຍ ເວລາກິນເຂົ້າເລີຍ ກິນຫຍັງກໍກິນ. ໂດຍ ກິນປາກະປ໋ອງບໍ່ ຫຼືວ່າເຂົາເຮັດກິນແລ້ວບໍ່? ກິນແລ້ວ. ອໍ ເມື່ອກີ້ນີ້ເຫັນເຂົາອັນຂາໝູແມ່ນບໍ່? ເອີ ແມ່ນ. ອໍ ລະມົງກົງແບບລະມົງກົງໃສ່ ເຕັມໝໍ້ໃຫຍ່ເລີຍເນາະ ແມ່ນບໍ່? ໝໍ້ມາຫຍັງນີ້ນະ? ໝໍ້ລະລະ ແກງຫົວໃຈຜູ້ບ່າວຕິ. ເອົ້າ ບໍ່ແມ່ນ. ອໍ ໂຕມີແຕ່ຕອນທັງນັ້ນເລີຍ ອ້າຍຂາໝູເນາະ. ເນຍໄປຈອດໃຕ້ເດຍເທີຕາເລີ. ອັນນີ້ເດ້ ຜູ້ໃດນີ້ນະ? ຫຶ? ເນຍໄປຈອດໃຕ້ເດຍ. ນ້ອງລາ ນ້ອງລາກິນເຂົ້າເລີຍ. ສາລີກິນເຂົ້າບໍ່? ຫຶ? ເອົາ ສະບາຍດີສາລີ. ມື້ວານນີ້ນ້ອງລາຫາໄປຊື້ກະຕິກ. ຮະ ຊື້ກະປິ? ກະຕິກນະ. ກະຕິກ ກະຕິກນ້ຳນີ້ບໍ່? ອໍ ນ້ອງລາໄປຊື້ກະຕິກ ເພາະນ້ອງລາກະຊິປູຕາກະໂລຫ້ອງນ້ຳຢູ່. ມາເທື່ອໃດກໍບອກຕະຫຼອດ ຢ້ານແຕ່ອ້າຍວ່າໃຫ້ຕິ. ຈັກ ບໍ່ໄດ້ຟ້າວເຮັດ ໄປເຮັດກໍໄດ້. ແມ່ນ. ກັບອັນເລື່ອງທາສີຫ້ອງນ້ຳ ເພາະນ້ອງວ່າທາສີຫ້ອງນ້ຳນີ້ ທາງນອກແບບໜຶ່ງ ທາງໃນແບບໜຶ່ງບໍ່ ລາວວ່າຊີ້. ອ້າວ ມັນຊິງາມບໍ່ຊັ້ນນະ? ບໍ່ງາມຕິ? ບໍ່ ບໍ່ງາມ. ຕ້ອງໃສ່ຄືກັນໝົດເນາະ. ໂດຍ. ຕ້ອງໃສ່ສີຟ້າຈາງໆຄືກັນໝົດ ທາງນອກທາງໃນ. ຮະ? ທາງໜ້າກໍໃສ່ບໍ່? ຫຍັງເກາະ? ໃສ່ຫຍັງ? ໃສ່ກໍໄດ້. ນ້ອງລາວ່າ ເພາະນ້ອງລາເວົ້າຢູ່ມື້ກີ້ເດ້. ບໍ່ໃສ່ກໍໄດ້ຕິ. ຮະ? ຫຼືວ່າຕ້ອງໃສ່? ບໍ່ເປັນຫຍັງ ໃສ່ກໍໄດ້ ບໍ່ໃສ່ກໍໄດ້. ໂດຍ ແລ້ວແຕ່ນ້ອງລາ. ໂອ້ໂທ້ ນ້ອງລາຂ້າໄກ່ບໍ່? ຫຼືວ່າຊື້ນຳເຂົາມາຂ້າ? ມື້ວານນີ້ ໄກ່ເຮົາບໍ່? ໄກ່ເຂົາ ຊື້ ຊື້ບໍ່? ໂອ້ ໂດຍ ໂຕເທົ່າໃດ? ໂລນະ ຈັກເອີຍ ຊື້ເປັນໂລ. ເປັນໂລບໍ່? ໂດຍ. ຊ່ວງນີ້ກິນຕອນຕະຫຼອດເລີຍ. ຊ່ວງຫຼັງໆນີ້ກິນແຕ່ເຂົ້າກັບນ້ຳ. ແມ່ນ. ຕໍ່ໄປກໍຊິກິນເຂົ້າກັບນ້ຳຄືເກົ່ານະ. ມີກໍກິນເນາະ ບໍ່ມີກໍບໍ່ກິນ. ດົນໆກິນຕອນກິນຊີ້ນກໍຖືວ່າດີ ມີໂປຣຕີນເດ້. ກິນແຕ່ເຂົ້າລ້າໆ ມັນບໍ່ມີໂປຣຕີນ ຮ່າງກາຍເຮົາບໍ່ຄ່ອຍມີແຮງ ສຸຂະພາບ. ກິນຊີ້ນຫຼາຍກໍບໍ່ດີຄືເກົ່າ. ຕັກຫຼາຍແທ້ເນາະ. ບໍ່ມີນ້ຳ. ສາວລີລ້າງມືນະ. ນີ້ ກິນເຂົ້າກັບນ້ອງລາເຮົາ. ອ້າຍກໍຍັງບໍ່ທັນໄດ້ກິນ. ມື້ນີ້ຍັງບໍ່ໄດ້ກິນແທ້ໆເທື່ອແຫຼະ. ແຕ່ລະເທື່ອນີ້ກິນເຂົ້າກ່ອນແລ້ວຈຶ່ງມາຫານ້ອງລາ. ກິນແມ່ ແຕ່ມື້ນີ້ ໄປແຕ່ເຊົ້າແລ້ວມາແບບເຊົາໆຈັກໜ້ອຍເດ້. ໄປລ້າງມື ສາວລີ ລ້າງມື ຮັບປະທານອາຫານທ່ຽງ ເພື່ອເປັນສິລິມົງຄຸນ. ຮ້ອນ ຮ້ອນເນາະ. ແມ່ນ. ອໍ ທັງຮ້ອນທັງເມື່ອຍ. ມື້ນີ້ເລີກຊ້າເອົາເນາະ. ອາຈານເຮັດວຽກບ້ານຫວາ? ເຮັດຫຍັງ? ບໍ່ ອາຈານຈົດໃຫ້ ອ່ານໃຫ້ຈົດໜັງສື. ອໍ ອາຈານອ່ານໄວບໍ່? ກະທຳມະດາ. ຄັນອາຈານອ່ານນີ້ບໍ່ອັນນັ້ນດອກ. ຈົດບໍ່ໄດ້. ຈົດບໍ່ທັນ. ເອີ. ຈົດທັນ ແຕ່ວ່າຖ້າອ່ານໄວຈົດໄວກະ ອັນຫຍັງເກາະ? ຕົວໜັງສືຄືອັນຂີ້ກະເດືອນໄຕແດດລະ. ເອີຍ ງອງແງງງອງແງງເລີຍ. ແມ່ນຄືກັນ. ສະບາຍດີ ອ້າຍຂອງນ້ອງຫຼ້າ ຜູ້ນີ້ເຮົາເວົ້າບໍ່ໄດ້. ດຽວບ່າວນຶກລ້າງມືກ່ອນ ມາກິນເຂົ້ານຳນ້ອງຫຼ້າກ່ອນ. ກິນເຂົ້າຫຼ້າ. ຊິລົງໝາກກົງໝົດຄົບທຸກຄອບຄົວປະ? ບໍ່ ນ້ອງຫຼ້າ ຫຼືວ່າມີແຕ່ສອງຄອບຄົວ? ມີແຕ່ຄອບຄົວນີ້ ມີນ້ອງຫຼ້າ ແລ້ວກະອ້າຍ ໂດຍ ແມ່ນບໍ່? ໄປເຝົ້າຫັ້ນເນາະ. ແຕ່ວ່າພໍ່ເພິ່ນວ່າ ພໍດີຫຼານກັບຍ່າຈັກໄປຫັ້ນນາ. ອໍ ກໍເລີຍ ຍັງບໍ່ທັນໄດ້ເຮັດເທື່ອເນາະ. ແມ່ນ ຫາກໍເຮັດແມ່ນບໍ່? ແບບຢາກລົງໝາກກົງໜ້ອຍໜຶ່ງແດ່ ກໍເລີຍລົງ. ມາກິນເຂົ້າໄໝ? ເອົາ ກິນ. ໂດຍ ລາໄປເອີ້ນແມ່ກ່ອນ. ຮ້ອນເນາະ. ແມ່ນ ຮ້ອນ ຈັກໜ້ອຍອາບນ້ຳອີກ ຈຶ່ງໄປໂຮງຮຽນ. ຢູ່ນຳໝໍນີ້. ພໍ່ແມ່ກິນເຂົ້າ. ກະໂຕ້ ກະໂຕ້ກຽມກິນກະດູກເດີ. ຄືບັກກົງເນາະ ນະ ພະນາ. ຕົວນີ້ມີແຕ່ນອນ. ມື້ນີ້ເດີນທາງແຕ່ເຊົ້າພີ່ນ້ອງເນາະ ເດີນທາງໄກຕະຫຼອດ ມານຶກກັບສາວລີ. ສາວລີເກືອບຊິຕົກລົດຕະຫຼອດທຸກຄລິບ ທາງເຄື່ອງຫຼາຍ. ສະບາຍດີອາປົງ ອາປົງ ປົງ ຍ້ອຍຊົງ ຍ້ອຍຊົງ ສະບາຍດີ ຍ້ອຍຊົງ ຍ້ອຍຊົງ. ນ້ອງອາປົງງຶງະໆຢູ່ແລ້ວບັດນີ້ ຄັນຢູ່ເຮືອນຄົນອື່ນເນາະ. ໄປກິນເຂົ້າ ມາ ຮະ ແມ່ກິນແລ້ວ ແມ່ລີກິນແລ້ວ. ນ້ອງຊົງເດ້ ເຂົ້ານະ ບໍ່ ຈັກໜ້ອຍແລ້ວເຂົາຄ່ອຍກິນ. ອາປົງກິນເຂົ້າແລ້ວບໍ່? ກິນແລ້ວ ອາປົງ ແລ້ວນະໝໍ. ມາ ອາປົງກິນເຂົ້ານຳກັນ. ມາກິນເຂົ້າ ໄປກິນເຂົ້າ ມາເດີ FC ທຸກຄົນ ກິນເຂົ້ານຳກັນ. ມາກິນເຂົ້ານຳກັນເດີພໍ່ແມ່ພີ່ນ້ອງ. ມາ ກິນຕະຫຼອດຈຶ່ງແຊບ. ສາມມື້ຊ້ອນແລ້ວເນາະ ມາກິນເຂົ້າເຮືອນນ້ອງຫຼ້າ. ກິນເຂົ້າປຽກ ກິນເສສວນ ກິນເຂົ້າ. ມື້ນີ້ສະຫຼອງຫຍັງມື້ນີ້ນະ? ມື້ນີ້ນະ ສະຫຼອງນ້ອງຫຼ້າເລີກໂຮງຮຽນຊ້າເນາະ. ນ້ອງຫຼ້າວ່າບໍ່ໄຫວແລ້ວ ຢາກເຂົ້າວ່າຊັ້ນ. ເອົາກິນ ມີອົບໄກ່ ອົບຊີ້ນໄກ່ ແລ້ວກະແກງຊີ້ນໝູ ໃສ່ກັບຜັກກາດ ອາລີດອຍ ອະລ່ອຍ. ບໍ່ຮູ້ວ່າຊິໄດ້ຍິນສຽງເຂົາອັນຕີກະແລັງຫັ້ນບໍ່? ເຕັງ ເຕັງ ຕີເຫຼັກ. ກິນເລີຍນ້ອງຫຼ້າ. ກິນແມ ຢາກເຂົ້າລະ. ກິນ ກິນເລີຍ. ມາກິນນຳກັນ. ນ້ອງຫຼ້າ ທັງເມື່ອຍ ທັງຮ້ອນ ທັງຢາກເຂົ້າ ເຫື່ອໄຫຼໄຂ່ແຕກ. ແດດຮ້ອນ ຕາກແດດໄປໂຮງຮຽນມາ. ບໍ່ມີຄັນຮົ່ມບໍ່? ອໍ ບໍ່ໄດ້ຊື້ເທື່ອ ບໍ່ໄດ້ຊື້ເທື່ອ. ຄິດວ່າມີແລ້ວ ຊັ້ນນະຊື້ແລ້ວມື້ກີ້ນະ. ແຊບບໍ່ສີມືຂອງນ້ອງຫຼ້າ? ແຊບ. ເອົ້າ ແມ່ນນ້ອງຫຼ້າເຮັດບໍ່ຊັ້ນ? ຜູ້ໃດເຮັດກິນນະ? ທຸກຄົນເຮັດແຫຼະ ຊ່ວຍກັນເຮັດ. ຊ່ວຍກັນເຮັດໝົດແມ່ນບໍ່? ແມ່ນ. ທຸກຄົນ. ມາພີ່ນ້ອງເນາະ ກິນເຂົ້າ. ຈັບເອົາໄດ້ບໍ່? ໄດ້. ເຂົ້າເຈົ້າ ກິນເຂົ້າເຈົ້າຫຼາຍໆຈຶ່ງງາມ ແມ່ນບໍ່? ດຽວຂໍອະນຸຍາດກິນເຂົ້າບຶດໜຶ່ງກ່ອນພີ່ນ້ອງເນາະ. ນ້ອງຫຼ້າກິນເດີ. ນ້ອງຫຼ້າກໍຊິອີ່ມ. ໂອ້ ອາກາດຮ້ອນເນາະ. ແມ່ນ. ເລີ່ມຮ້ອນແລ້ວ. ແດດຮ້ອນ ຕອນເຊົ້ານີ້ກໍໜາວ ໜາວແບບພໍດີສົດຊື່ນ. ບໍ່ໜາວເກີນໄປເນາະ ແລ້ວກໍບໍ່ຮ້ອນ. ແມ່ນ ຊ່ວຍໆນີ້ຮ້ອນແຮງ. ແມ່ນ. ມື້ຄືນນີ້ເປີດພັດລົມບໍ່? ຮະ? ບໍ່ລຶກ. ຕອນນອນກະດຶກແລ້ວເດ້ ກໍເລີຍບໍ່ໄດ້ໃສ່ ແລ້ວກໍບໍ່ໄດ້ຮ້ອນປານໃດເນາະ ກໍເລີຍບໍ່ໄດ້ໃສ່ປານໃດ. ຢູ່ບ້ານພຸ້ນເປີດພັດລົມນີ້. ພັດລົມໝົດຄືນ. ນ້ອງນາບໍ່ເຫັນກິນນີ້ເດ້. ກິນ. ຮະ? ກິນ. ໃຊ່ ບໍ່ເຫັນກິນ. ກິນແຕ່ຜັກ. ເອົາບ່ວງຕັກເອົາ ມັນຕັກຍາກ. ຂໍອະນຸຍາດໃຊ້ມືເອົາເນາະ. ໂດຍ. ນ້ອງລາກໍໃຊ້ມືນຳອ້າຍບໍ່? ເອົາກິນນະ. ອີ່ມລະ. ຍັງຢູ່ນີ້ ເຂົ້າກິນ ນ້ອງລາກິນຫຼາຍ ລະວັງອາຍເດີ. ນັ້ນເປີດກ້ອງແລ້ວ ນ້ອງລາບໍ່ກິນເຂົ້າຊ້ຳພີ່ນ້ອງ. ກິນເດີ ກິນໃຫ້ໝົດເລີຍ. ນ້ອງລາວ່າຢາກເຂົ້ານີ້ ຕອນນີ້ກິນ. ຢາກຢູ່ ແຕ່ກິນບໍ່ໝົດ. ຮະ? ຍັງກິນບໍ່ໝົດ. ຈະອີ່ມແລ້ວ. ອີ່ມແລ້ວ. ສີມືນ້ອງລາແຊບພີ່ນ້ອງ. ບ່າວນຶກກັບສາວລີໝົດຖົງໜຶ່ງ ສອງຖົງ ຄົນດຽວເນາະ. ສອງຄົນເຮົາບໍ່ໄດ້ຖົງ ຖົງໃຫຍ່ພຸ້ນເດ້. ນ້ອງລາຄົນດຽວຈະໄປໝົດຖົງດຽວ. ເຮົາກິນເຫຼົ້າບໍ່? ບໍ່. ປີນີ້ເຮັດໄຮ່ບໍ່? ປີນີ້ນະ ປີຊິມານີ້ນະ. ເຂົາວ່າຈະເຮັດ ເຮັດໄຮ່ປູກເຂົ້າບໍ່ ຫຼືວ່າເຂົ້າໂພດ? ເຂົາຈະເຮັດກັບປູກເຂົ້າ ແຕ່ຕ້ອງ ຖ້າຈະເຮັດໄຮ່ປູກເຂົ້າກໍຕ້ອງໄປຖາງໄຮ່ແບບຫຍ້າ ຢ່າງສູງຫັ້ນນະ ໄມ້ໄຜ່ ແລ້ວກໍມີຕົ້ນໄມ້ໃຫຍ່ຫັ້ນນະ ຈະໄປຖາງຕົ້ນນັ້ນເຮັດແລ້ວເຂົ້າຈະດີ. ປ່າດົງນະ. ແຕ່ແມ່ກໍວ່າ ອີ່ແມ່ໄປເຮັດນຳບໍ່ໄດ້ ແມ່ເຈັບຂາແດ່ ຍ່າງບໍ່ຄ່ອຍໄດ້. ຖ້າອີ່ພໍ່ເຮັດກໍສ່ວນຫຼາຍເປັນແຕ່ພໍ່ເຮັດ ຫຼັກກໍເຂົ້າຮຽນແດ່ ມີແຕ່ບາງມື້ກໍຊິໄປຊ່ວຍໄດ້. ແຕ່ກໍຍັງບໍ່ຮູ້ວ່າຈະເຮັດແນວໃດເທື່ອ. ພໍ່ເຮັດຜູ້ດຽວເນາະ. ແມ່ນ ສ່ວນຫຼາຍກໍເປັນແຕ່ພໍ່ເຮັດຜູ້ດຽວ ອ້າຍກໍໄປເຮັດວຽກ ນ້ອງຫຼ້າກໍເຂົ້າຮຽນຢູ່. ຖ້າເຮັດໄດ້ກໍຕອນພັກຮຽນນີ້ແຫຼະ ຈະໄດ້ຊ່ວຍຫຼາຍ. ໝູ ເປັດ ໄກ່ ລວມ ລວມກັນ ອົບນຳກັນເລີຍ. ນັ້ນລະ ໄປລ້າງມືກ່ອນ. ມາຮອດເຮືອນນ້ອງຫຼ້າແລ້ວ ພໍດີຢາກເຂົ້າຕະຫຼອດ. ແຍ່ງກັນ ເຂົາກໍແມ່ໄປຫ້ອງໝໍແລ້ວ. ໃສ່ຄຸບໍ່? ເວລາບໍ່ໄປໄທເດີ ໄປໄທ. ໂອ້ ບໍ່ນ້ອງ ເອີ ຫຼ້າ ຫຼ້າ. ນັບກ່ອນ. ແຊບແຮງ. ເອີຍ ກະໂຕະ. ອ້າວ ກະໂຕະນີ້ມັນເລຍມືອີກແລ້ວ ລ້າງມືແລ້ວ ມັນເລຍອີກ. ເສັດແລ້ວເນາະ. ໂດຍ. ເສັດແລ້ວ. ມັນຂໍໃຫ້ຍາເສັດ. ນ້ຳປຽກຢູ່ນ້ອງຫຼານ. ເສັດແລ້ວ ເສັດກະໂຕະກິນ. ຢູ່ເຮືອນສາວລີລ້ຽງໝາຫຼາຍແຮງພີ່ນ້ອງ. ຫ້າໂຕ ໝາເຂົ້າໂຕໜຶ່ງ. 1 ໂມງ 40 ໄປໂຮງຮຽນເນາະ ນ້ອງຫຼ້າ ເນາະ ນ້ອງຫຼ້າ. ຫຶ? 1 ໂມງ 40 ໄປເຮືອນບໍ່ມີຄົນຈ້າ. ບໍ່ໄດ້ໄປ ເບິ່ງ ດຽວເບິ່ງເດ້ ມີມິດຈີລີຢູ່. ປາຍົງຢູ່ຫັ້ນເດ້ ລົງເອົາພີ້. ມື້ແລງຈຶ່ງມາ ຊິໄປຫາ. ເຂົາກຳລັງວຸ້ນອັນເຮັດລົງໝາກກົງຢູ່ພີ່ນ້ອງເນາະ. ແມ່ຍ່າເສຍກັບຫຼານນ້ອງຫຼ້າ. ໂດຍ. ເພິ່ນກໍເຮັດລົງໝາກກົງແມ່ນບໍ່? ແມ່ນ. ພິທີຄົນມົ້ງເນາະ. ໂດຍ. ບາງທີກໍມີຄົນປ່ວຍຄົນເຈັບກໍລົງໝາກກົງ. ແມ່ນ. ແມ່ນບໍ່? ໂດຍ. ຮະ? ເອີ ໄອ້ນຶກລາວນຸ່ງໂຕນີ້ເໝາະ ແຕ່ໄອ້ນຶກນຸ່ງໂຕນັ້ນລະບໍ່ເໝາະກັບໄອ້ນຶກ. ຄືກະເທີຍເນາະ. ເອີ ແມ່ນ. ຄືຜູ້ຍິງ. ເຫັນນຸ່ງເທື່ອໜຶ່ງລະໄປສຳພາດລະຄິດວ່າ ໂອ້ຍ ຄືຊິໜ້າແປກໆ. ໄອ້ນຸ່ງໂຕນີ້ມັນກະ ມັນເໝາະຢູ່ ແຕ່ອີ່ຫຼີນຸ່ງໂຕນີ້ກະເໝາະອີ່ຫຼີ. ມື້ແລງເນາະ ຊິໄປຫຼິ້ນນຳ. ໂດຍ. ເມື່ອກີ້ຂີ່ລົດຜ່ານມາເຮືອນນ້ອງປາຍົງ ມິດຈີລີ ແລກກໍຊິຂາຍເລກນີ້ ຊິອອກເລກລິງ. ນ້ອງປາຈາຢູ່ນຳປຸ້ຍວ່າເລກລິງວ່າຊັ້ນ. ເອີ. ນ້ອງຫຼ້າເດ້ ຄິດວ່າເລກຫຍັງຊິອອກມື້ແລງນີ້ນະ? ນ້ອງຫຼ້າເອົາເລກໄກ່. ເອົາເລກໄກ່ ໄກ່ອີກແລ້ວບັດນີ້ ກິນໄກ່ກິນເປັດ ເອົາຫຼາຍໂຕເນາະ. ແມ່ນ. ເປັດ ເລກໄກ່ ເລກໝູເດ້. ຫາເລກຫ່ານເນາະ ເລກເປັດບໍ່ມີ ມີແຕ່ເລກຫ່ານ ເປັນເປັດ. ມີແຕ່ເລກຫ່ານ. ໂດຍ. ເລກເປັດບໍ່ມີ. ໂດຍ. ກະດຽວອ້າຍຊິກັບກ່ອນລະເດີ. ໂດຍ. ມື້ນີ້ກະຕັ້ງໃຈໄປຊື້ຂອງໃຫ້ນ້ອງຫຼ້າເດ້ ຊື້ຢູ່ໃນເມືອງພຽງແນວມັນ ໂດຍ. ມັນແພງຫັ້ນນະ. ແພງໜ້ອຍໜຶ່ງ. ກໍເລີຍໄປຊື້ຢູ່ໃນເມືອງໃຫຍ່ມັນຈຶ່ງ ໂດຍ. ພໍໄດ້ເຄື່ອງຄົບຢູ່. ຜູ້ໃຫຍ່ໃຈດີເພິ່ນເຫັນນ້ອງຫຼ້າວ່າບໍ່ມີຫຍັງກິນເນາະ ໄປໂຮງຮຽນ ບໍ່ມີເວລາໄປຫາກິນ ເພິ່ນກໍເລີຍສົງສານນ້ອງຫຼ້າ ຢາກໃຫ້ບ່າວນຶກນີ້ໄປຊື້ໃຫ້ເນາະ ເພິ່ນຝາກເງິນໃຫ້ບ່າວນຶກໄປຊື້ໃຫ້ນ້ອງຫຼ້າ. ໂດຍ. ເອົາ ໃຫ້ນ້ອງຫຼ້າອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນແດ່. ນ້ອງຫຼ້າຂໍອວຍພອນໃຫ້ຜູ້ໃຫຍ່ໃຈດີ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ສາທຸ ໂດຍ ດຽວອ້າຍກັບກ່ອນເດີ. ໂດຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ດຽວບ່າວນຶກກັບສາວລີເດີນທາງກັບບ້ານກັນກ່ອນເນາະ ອາກາດຮ້ອນໆຈັກໜ້ອຍເດ້ ກັບໄປອາບນ້ຳໄດ້ນີ້. ຮ້ອນ. ຮ້ອນເນາະ. ແມ່ນ. ເອີ ນ້ອງຫຼ້າກະພັກຜ່ອນຈັກໜ້ອຍ ນ້ອງຫຼ້າກະຊິໄປໂຮງຮຽນຕໍ່ຕອນແລງເນາະ. ໂດຍ. ໂອເຄ ສະບາຍດີ ເຈີກັນໃໝ່ ບາຍບາຍ.